ຄືບໍ່ເອົາອັນຜ້າປັດໄວ້ນີ້? ຮະ ເອົາແລ້ວ ເອົາແລ້ວເຈ້ ຂ້າງແນ່ເດ້ເຈ້ເອີຍ. ໂອ້ ຮັບບໍ່ໄດ້ທັນແນ່ເນາະ. ແບບ ໂອ້ ຕາ ໃຄຢູ່ເນາະ ພາຄົນງານມາ ເຈ້ກໍໄດ້. ລາວບານປະຕູເກົ່ານັ້ນມາແລ້ວລະເດີ. ບານປະຕູເກົ່າຢູ່ນະ ທາງເຂົ້າຫັ້ນແຫຼະ ບານປະຕູຫັ້ນຕົວເກົ່າມັນນະ. ຕາມມານີ້ ລົດນະ ລົງເລງ ລົງເລງເນາະ. ເຮົາຈົ່ມຢູ່ເຈ້ ຈົ່ມນຳທາງຢູ່ ຢ້ານລົດເຈົ້າມາບໍ່ຮອດຫັ້ນນະ. ມັນມື່ນ ເຫັນບໍ່ ເຫັນບໍ່ ມັນແບບນີ້ເລີຍນີ້. ພໍແຮງຢູ່ ເຮົາວ່າເຈ້ຊິມາຮອດພີ້ຢູ່ບໍ່ເນາະ ສະຫຼົບກາງທາງຈັກເຮົາວ່າ. ພີ່ນ້ອງເອີຍເນາະ ອົດເອົາ ອົດເອົາ ເຮັດມັນງ່າຍ ມັນກໍບໍ່ໄດ້ຈົມນີ້ແຫຼະເນາະ ມັນແຫ້ງກໍໄດ້ ແຕ່ມັນງ່າຍ ມັນກໍບໍ່ໄດ້ເຮັດແບບນີ້ດອກ. ເຮັດງານຍາມຝົນເນາະ ລຳບາກ ວ່າເຮັດງານຍາມຝົນໂຄດຊິລຳບາກເລີຍ ລຳບາກໄດ໋ພີ່ນ້ອງເອີຍ ທັງລຳບາກຜູ້ເຮັດ ທັງລຳບາກຜູ້ໄປສົ່ງເນາະ ຜູ້ໄປສົ່ງກໍລຳບາກຄືກັນ. ໂອ້ ຕົກຂຶ້ນຢ່າວ່າບໍ່ລອດອີກ ເພື່ອຊິໄດ້ເງິນກໍບໍ່ໄດ້ງ່າຍເນາະເຈ້ກໍໄດ້. ແມ່ນ ໂອ້ຍ ພີ່ນ້ອງເອີຍ ລາວກໍໄດ້ ໂອ້ຍ ຄອຍໄດ້ຕະດອງເອີຍ ພະລາດລົ້ມໄດ໋ ແຮງມື່ນຊ້ຳ ດິນດາກພີ່ນ້ອງເອີຍ ມື່ນເດ້. ໃຫ້ອາຍຸໝັ້ນຂວັນຍືນ 101 ພັນພາສາ ບໍ່ເຈັບບໍ່ຈົນ ໃຫ້ລ່ຳໃຫ້ລວຍ ສາທຸ ສາທຸເນາະ. ທາງນາຍດອງເດ້ ມີຫຍັງຢາກເວົ້າກັບທາງເພິ່ນເນາະ? ບໍ່ມີເວົ້າຫຍັງແຫຼະ ມີແຕ່ວ່າໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍກໍໄດ້ສຸກຊ່ວຍສ່ຳນີ້. ອ້າວ ພີ່ນ້ອງເນາະ ໂດຍ ມາພໍ້ກັນເນາະ ມື້ນີ້ພີ່ນ້ອງເອີຍ ລອບຄ່ຳໆໄດ໋ເນາະ ຕອນນີ້ກໍເປັນເວລາພີ່ນ້ອງ 5 ໂມງໄດ໋ພີ່ນ້ອງເນາະ 5 ໂມງແລງ ຫາກໍມາແຕ່ບ້ານພີ່ນ້ອງເອີຍ ຕຽມຊິມາຮັບເຄື່ອງເນາະ ລົດກຳລັງມາສົ່ງພີ່ນ້ອງເອີຍ ເຈ້ກໍໂພດໂພດີເນາະ ຄ່ຳກໍບໍ່ຢຸດບໍ່ຢ່ອນພີ່ນ້ອງເອີຍເນາະ ໂທມາເມື່ອກີ້ວ່າຊິມາສົ່ງເຄື່ອງເດີ ເພິ່ນວ່າເນາະ ເອົ້າ ຈັ່ງໃດກໍໄດ້ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ ມາພໍ້ກັບທາງນ້ອງຫຼ້າຄືເກົ່າຄືເດີມເນາະ. ດຽວມື້ນີ້ພີ່ນ້ອງ ດຽວຖ້າເບິ່ງນຳກັນເນາະ ບັນຍາກາດເອົາເຄື່ອງລົງມາເຮືອນປ້າດອງພີ່ນ້ອງ ມີກະໂລພີ່ນ້ອງເນາະ ກະໂລມາເຊີໄພຣສ໌ເພິ່ນມື້ນີ້ພີ່ນ້ອງເອີຍ ກະໂລ ແລ້ວກະປູນ ປູນ 20 ສອບພີ່ນ້ອງ ກະໂລ 42 ແກັດເນາະ ຈຳນວນເງິນກໍປະມານເທົ່າໃດກໍເຈ້ວ່າພີ່ນ້ອງ 7 ລ້ານບໍ່ 7 ລ້ານ 6 ແສນປາຍບໍ່ 7 ລ້ານ 7 ແສນປາຍ ປະມານນີ້ແຫຼະພີ່ນ້ອງເອີຍ ນ້ອງຫຼ້າກໍຈຳຜິດຈຳຖືກພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ ເອົາ ມີແຕ່ວ່າດຽວຖ້າເບິ່ງນຳກັນພີ່ນ້ອງ ບັນຍາກາດເນາະ ຕອນນີ້ລົດເພິ່ນກຳລັງຂຶ້ນມາຢູ່ພີ່ນ້ອງ ຈັກຊິມາຮອດມາບໍ່ຮອດເນາະ ທາງໂຄດເປື້ອນເລີຍພີ່ນ້ອງເອີຍ ກວ່າຊິມາຮອດນີ້ກໍໄດ້ ນ້ອງຫຼ້າກໍຂັບລົດຈັກມາກໍພໍໂຕ ເຕີບໜຶ່ງຢູ່ໄດ໋ລະພີ່ນ້ອງເອີຍ ເຕີບໜຶ່ງຢູ່ໄດ໋ ຂະໜາດລົດຈັກມາຍັງພໍແຮງແຫຼະ ລົດໃຫຍ່ເຈ້ນີ້ຊິມາຮອດພີ້ບໍ່ເນາະ ອາດຈະວ່າຊິຄາຢູ່ກາງທາງຈັກພີ່ນ້ອງເອີຍ ເອົ້າ ມີແຕ່ວ່າຖ້າລຸ້ນບັນຍາກາດນຳກັນພີ່ນ້ອງ ເຄື່ອງຂອງທີ່ສັ່ງມາຊິມາຮອດເຮືອນຫຼືບໍ່ເນາະ ຫຼືວ່າບໍ່ຮອດ ເອົ້າ ຈັ່ງໃດກໍໄດ້ ດຽວຖ້າເບິ່ງນຳກັນເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເນາະ ຕິດແລ້ວບໍ່ໄດ້ບານປະຕູເນາະ ສາບຫຼັງບ້ານກະແລ້ວແລ້ວບໍ່? ລຽບຮ້ອຍເນາະ ເຫັນບໍ່ ສົ່ງວ່າເພິ່ນສາບແລ້ວລະພີ່ນ້ອງເອີຍ ເອົາເນາະ ລຽບຮ້ອຍເບິດແລ້ວເນາະ ດຽວມື້ນີ້ທາງຕາດອງເພິ່ນຢູ່ຜູ້ດຽວບໍ່? ຄືຊິໝ້ອຍຊິມີແທ້ນີ້. ແມ່ນ ສະບາຍດີຕາດອງ. ໂດຍ ສະບາຍດີ ສະບາຍດີທາງພໍ່ນຳ ພີ່ນ້ອງເອີຍ ຕຽມມື້ນີ້ເນາະ ຈັກເຄື່ອງທີ່ສັ່ງມາ ຈັກຊິຮອດ ຊິມາຮອດມາບໍ່ຮອດ. ໂດຍ ເອົາ ມີແຕ່ວ່າຖ້າເບິ່ງ ຈະວ່າຊິສະຫຼົບກາງທາງບໍ່ຈັກ ລົດເຈ້ກໍໄດ້ ປໍ ທາງເປື້ອນອີ່ຫຼີເນາະ. ແມ່ນ ໂຄດພີ່ນ້ອງເອີຍ. ລາວຂັບລົດຢູ່ເນາະ ຕອນສັ່ງເຄື່ອງ. ແມ່ນ ບືນ ບືນ ບືນຢູ່. ລົດຈັກເຮົາກໍຍັງມາກໍຍັງເຕີບໜຶ່ງນະພີ່ນ້ອງເອີຍ. ໂອ້ ກໍເຊີນຊິລົດໃຫຍ່ແກ່ໜັກອີກ ຈັກວ່າຊິໄດ້ແລ່ງກາງທາງບໍ່ຈັກ ຄັນແລ່ງ ຮະ ລົດແກ່ດິນເຂົາເຂົ້າ ບໍ່? ແມ່ນ ຢ້ານວ່າເນາະ ເຫັນຄື ຫາກໍເຂົ້າມາຖ້ຽວໜຶ່ງລົດ ດຳໃນບ້ານ ລົດແກ່ດິນ. ອ້າວ ພີ່ນ້ອງເອີຍເນາະ ທາງນາຍດອງເພິ່ນເດ້ຊະ? ກຳລັງຊິມາ ມາແຕ່ນາ. ເອົາ ມີແຕ່ວ່າຖ້າລຸ້ນຖ້າເບິ່ງນຳກັນເນາະ ເພື່ອນ ເພາະວ່າຕອນເຊົ້າລາວໄປລ້ຽງງົວຊ່ອຍເພິ່ນຕອນເຊົ້າ 9 ໂມງລະເຂົ້າມາ. ມາພໍ້ກັນຕອນຄ່ຳໆ ພີ່ນ້ອງເນາະ. ມື້ນີ້ນ້ອງຫຼ້າກະບຸກມາພີ້ເລີຍມື້ນີ້ ບຸກມາເຮືອນທາງຕາດອງເພິ່ນ ເພາະວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນ ຕາດອງເອີຍ ເພິ່ນໄດ້ໃຫ້ທາງນ້ອງຫຼ້າຊື້ກະໂຫຼ ໄປຕິດກະໂຫຼແລ້ວໄດ໋ເຈົ້າບາດນີ້ເນາະ. ມີທັງກະໂຫຼ ມີທັງປູນເນາະ. ໂດຍ. ມາພ້ອມລຽບຮ້ອຍພີ່ນ້ອງເນາະ. ຕຽມຊິໄດ້ຕິດກະໂຫຼນີ້ແຫຼະພີ່ນ້ອງ ອັນນີ້ ເຮືອນເນາະ ຊິໄດ້ງາມແຫຼະເນາະ. ປູກະໂຫຼນີ້ບໍ່ກ້າດັງໄຟໃສ່ແລ້ວບາດ. ແມ່ນ ໂອ້ ເນາະ. ທຳມະດາແຫຼະ ດັງໄຟບໍ່ກ້າດັງແລ້ວ. ທຳມະດາແຫຼະເນາະ. ເອົາ ພີ່ນ້ອງເນາະ ເຮືອນກະຢາກມືດເດີເນາະ. ເພິ່ນດອກໄຟເພິ່ນພີ່ນ້ອງເອີຍ ມີດອກດຽວນີ້ບໍ່ຕາດອງ? ໂດຍ. ມີດອກດຽວເດ້ພີ່ນ້ອງ ໄຟຕາລ່າງ. ທາງເທິງເດ້ຊະ? ເທິງກະດອກດຽວ. ເທິງດອກດຽວ. ຫ້ອງນ້ຳກະດອກດຽວ. ຫ້ອງນ້ຳກະດອກດຽວ. ແມ່ນ. ໄດ້ໃຊ້ຢູ່ບໍ່ຫ້ອງນ້ຳ? ໃຊ້ແຫຼະ. ເອົາ ມີແຕ່ວ່າເນາະ ກະໂຫຼທີ່ເຮົາສັ່ງມາໃນຕອນນີ້ພີ່ນ້ອງເອີຍ ເລື່ອງຫ້ອງນ້ຳເນາະ ຍັງບໍ່ໄດ້ມີເນາະ. ບໍ່ໄດ້ມີ. ມີແຕ່ເຮືອນໃຫຍ່ເດີຕາດອງເດີເນາະ ມີແຕ່ກະໂຫຼເຮືອນໃຫຍ່ພີ່ນ້ອງເອີຍ. ມີແຕ່ວ່າໃຫ້ຕາດອງຖ້າລຸ້ນເບິ່ງສີ ຊິເປັນສີແບບໃດເນາະ. ໂດຍ. ຫຼືວ່າເບິ່ງຄລິບມາແລ້ວບໍ່? ຍັງບໍ່ທັນໄດ້ເບິ່ງ. ໂອ້ຍ ສະແດງວ່າຮູ້ ບໍ່ຮູ້ຊະ ຄັນວ່າແນວນັ້ນແຫຼະ. ເຮົາລົງໄປແລ້ວ. ມາແລ້ວກໍເຮັດນຳສວນໄດ້ສະປູກຜັກໃນຫຼັງບ້ານ ບໍ່ໄດ້ເບິ່ງ. ເອົາ ມີແຕ່ວ່າຖ້າລຸ້ນເບິ່ງນຳກັນພີ່ນ້ອງ ວ່າຊິມາຮອດເຮືອນຕາດອງບໍ່ ເຄື່ອງທີ່ສັ່ງມາ ຫຼືວ່າຊິສະຫຼົບກາງທາງ. ເອົາ ມີແຕ່ວ່າຖ້າລຸ້ນເບິ່ງນຳກັນ. ຕອນນີ້ກໍບັນຍາກາດ 5 ໂມງເນາະ. ໂດຍ. ຊິເຂົ້າ 6 ໂມງແລ້ວ 5 ໂມງເຄິ່ງພີ່ນ້ອງເອີຍ. ຕອນຄ່ຳໆເລີຍ ຈັກວ່າຄ່ຳມືດບໍ່ຈັກມື້ນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາ ມີແຕ່ວ່າຖ້າເບິ່ງນຳກັນເນາະ. ມີເຄື່ອງບິນຂອງຟຣີມື້ແຫຼະ. ພຸ້ນແຫຼະ 6 ໂມງພີ່ນ້ອງ. ເອົາ ມີແຕ່ວ່າຖ້າເບິ່ງນຳກັນພີ່ນ້ອງ ບັນຍາກາດ ນັ່ງຖ້າລໍຄອຍເຈ້ເພິ່ນມາກ່ອນເນາະ ພີ່ນ້ອງເອີຍເນາະ. ແມ່ນບໍ່ ຄັນນັ້ນບໍ່ເນາະ? ຮະ ຄືຂາວໆ ສະຫຼວໆ ແທ້ພີ່ນ້ອງເອີຍ. ໄປ ດຽວເອົາໄປເບິ່ງເຄື່ອງນຳກັນເດ້ພີ່ນ້ອງເອີຍ ບາດນີ້. ໂອ້ ແມ່ນບໍ່ເນາະ? ແມ່ນບໍ່ພໍ່? ແມ່ນ. ແມ່ນລົດ ແມ່ນລົດເຮົາຢູ່ຫວາເນາະ? ປາດ ທາງເປື້ອນ ຍ່າງຍັງພໍແຮງນະພີ່ນ້ອງເອີຍ. ເຈ້ລາວຄືຊິມີໄຫ້ພໍແຮງພີ່ນ້ອງ ຄືຊິວ່າຮອດເນາະ. ປາ ມາເລີຍ. ເອົາ ເອົາ ດຽວມາເບິ່ງນຳກັນພີ່ນ້ອງ. ແມ່ນບໍ່ລົດຄັນນີ້? ຮະ ແມ່ນບໍ່ພໍ່? ຮະ ໂອ້ຍ ຍັງໄຄຢູ່ ເພາະວ່າມັນຄ່ຳເດ້. ຖ້າລູກນ້ອງເຮັດງານໂອເດ້ເຈ້ນີ້. ໂອ້ຍ ພີ່ນ້ອງ ທາງກໍໄດ້ ຝົນກໍຕົກເປື້ອນໆເລີຍ. ເອົາ ຮະ ໂອ້ ສະບາຍດີເຈ້. ໂອ້ຍເນາະ ຍ່າງກໍຍັງພໍແຮງນະພີ່ນ້ອງ. ເພາະຫຍັງເນາະ ຊິອັນເອົາລົດເອົາລາງມາ ຍ່າງກໍຍັງລຳບາກເລີຍ. ເພິ່ນເອົາໃບປະຕູມາປ່ຽນໃຫ້ເດີພີ່ນ້ອງເອີຍ. ຕາດອງ ຕາດອງເພິ່ນວ່າໃບປະຕູ. ໂດຍ ໂດຍ. ມີບໍ່ລໍ້ອະຫາ? ນີ້ລໍ້ເພິ່ນວ່າ ມີແລ້ວລໍ້ມີຢູ່. ມັນເປັນອະໄລ? ເອົາໄວ້ນີ້ເດີ. ກະໂຫຼ ກະໂຫຼ ມັງເອົາແບກນຳ. ເອັດ ໂຕ ພີ່ນ້ອງ ໄກເຕີບໄດ໋ເນາະ ເອົາເຮືອນກໍໄດ້ ບໍ່ແຮງຢູ່. ແບກເອົາໂລດ ແບກເສັງແບກໄປ ຄືບໍ່ເອົາອັນຜ້າປັດໄວ້ນີ້. ຮະ ເອົາແລ້ວ ເອົາແລ້ວເຈ້ ຂ້າງແນ່ເດ້ເຈ້ເອີຍ. ໂອ້ ຮັບບໍ່ໄດ້ທັນແນ່ເນາະ. ແບກ ໂອ້ ໂຕ ພີ່ນ້ອງ ໄຄຢູ່ເນາະ ພາຄົນງານມາ ເຈ້ກໍໄດ້. ລາວບານປະຕູເກົ່ານະມາແລ້ວລະເດີ. ບານປະຕູເກົ່າຢູ່ນັ້ນແຫຼະ ທາງເຂົ້າຫັ້ນແຫຼະ ບານປະຕູຫັ້ນ ໂຕເກົ່າມັນນະ. ໂອ້ຍ ຫັ້ນຄຳຫຼ້າຍອມ. ຍອມບໍ່? ຍອມ ຍອມ ຍອມ. ບໍ່ຍອມໄດ້ ລົງຢູ່ແຖວນີ້ເດ້ ເຮືອນສຸດນີ້ເດ້. ແມ່ນ. ລົງຢູ່ໂຮງຮຽນໄດ້ຢູ່ເນາະ. ມື້ໃດ? ລົງແຖວໂຮງຮຽນແຫຼະ. ເອົາຫຍັງບາດນີ້? ບໍ່ ສົມມຸດວ່າມີຫັ້ນນະ ຖາມຊື່ໆ. ໄປ ປເອົາ ຢູ່ນີ້ຍັງເຕີບໜຶ່ງເນາະພໍ່. ໂອ້ ເຕີບໜຶ່ງລະ ຢູ່ຫັ້ນເກືອບຄານຫັ້ນອີກ. ເອົາວ່າເຈັດ ບໍ່ ແຕ່ເຈ້ບໍ່ແຮງລະ ລົດຊິຄາກາງທາງຢູ່ດອກເຮົາວ່າ ບໍ່ແຮງຢູ່ດອກວ່າ. ອໍ ໂຕ ພີ່ນ້ອງເອີຍ ຍັງດີເນາະມາຮອດ. ແມ່ນ ເຂົາໂລລົງປ້າຍຢູ່ນີ້ກໍໄດ້ ເຂົາໂລ. ຈອດ ຈອດ ເອົາ ບໍ່ແມ່ນອັນນັ້ນບໍ່ ບໍ່ແມ່ນເອົາອັນໄມ້ບໍ່? ໄປຖາມຊື່ ໄປຖາມວ່າຕົວໃດມັນຊິດີແຮງກວ່າກັນ. ຄອຍເດີ. ເຫັນບໍ່ ທໍລະມານນະພໍ່ ຕາມມານີ້ ລົດນະ ລົງເລງ ລົງເລງເນາະ. ເຮົາຈົ່ມຢູ່ເຈ້ ຈົ່ມນຳທາງຢູ່ ຢ້ານລົດເຈົ້າມາບໍ່ຮອດຫັ້ນນະ. ມັນມື່ນ ເຫັນບໍ່ ເຫັນບໍ່ ມັນແບບນີ້ເລີຍນີ້. ພໍແຮງຢູ່ ເຮົາວ່າເຈ້ ຊິມາຮອດພີ້ຢູ່ບໍ່ເນາະ. ສະຫຼົບກາງທາງຈັກ ເຮົາວ່າ. ເນາະ ເບິ່ງນຳກັນພີ່ນ້ອງ. ກະໂລ 42 ນີ້ແຫຼະ ມາຮອດແລ້ວເນາະ ແຕ່ຍັງທັນໄດ້ຮອດເຮືອນ. ດຽວ ດຽວເນາະ ແລ້ວແຕ່ເຮົາ 60 ປາຍແກັດ ກະໂລ 60 ນະ. ໄປນີ້ແຫຼະ ເຂົ້າໄປກໍບໍ່ໄດ້ ເຂົາກໍຍຸເອົາ ເຂົາເອົາເລາະຍຸເອົາ. ແມ່ນ ເອົາລົດໄຖເຂົາເອົາ. ໂອ້ ແມ່ເອີຍ ເພິ່ນວ່າຕົກເດ້. ຕົກເດ້ ຕົກ. ແມ່ເອີຍ ເປັນງ່ອຍຄັກແທ້. ຄັກແທ້. ເພິ່ນເຮັດກັບແມ່ເອີຍຄືກັນເນາະ. ຢາແນວ ຈັກຖົງ? ໂອ້ ສີຂຽວເນາະ. ສີຂຽວ ຕົງຢູ່ຊະ. ອັນສີອື່ນນີ້ຂ້ອຍບໍ່ເອົາແທ້ໄດ໋ເນາະ. ງາມໄດ໋. ຕົວນີ້ມັນເຕັມ ຕົວນີ້ມັນເຕັມຕາ. ປູນແຫຼະ ເພິ່ນແບກຊ່ອຍພີ່ນ້ອງເອີຍ. ເພິ່ນແບກເຂົ້າໄປເຮືອນຕາດອງພຸ້ນແຫຼະ ປູນເນາະ. ຕາກະໂລແຫຼະ ເພິ່ນຊິຂົນຢູ່ນີ້ ແລ້ວຕາດອງໃສ່ລໍ້ ຊຸກເມືອເອົາພີ່ນ້ອງເອີຍ ຊຸກເມືອໄວ້ຢູ່ເຮືອນ. ນີ້ກໍເປັນຜົນງານເພິ່ນ. ໃສ່ລູກເຂີຍນະ ວ່າເພິ່ນບໍ່ໄດ້ມາ ບໍ່ສົງກະຄາປັ້ນຄັນນາຢູ່. ເຈ້ກໍໂພດໂພເດ້ເນາະ ຈົນເຮັດລູກນ້ອງເຮັດງານໂອເດ້ນີ້ ກາງຄືນເດ້ເນາະ. ໂອ້ຍ ພີ່ນ້ອງເອີຍ ມື້ນີ້ ມື້ນີ້ໂຮງງານນີ້ບລັອກເທ ບໍ່ໄດ້ເຮັດຫຍັງເລີຍ. ໄດ້ຈັກທ່ຽວມື້ນີ້? ບໍ່ໄດ້ທ່ຽວ ແລ້ວໄປແປງໂຮງງານນີ້ບລັອກເລີຍ. ເອົາກັນມາ ບໍ່ໄດ້ໄປທາງໃດເລີຍເນາະ. ບໍ່ ບໍ່ ມັນທາງເປື້ອນເນາະ ຮັບມາທາງໃດກໍຂີ້ງໍ້ນີ້ແຫຼະ ບໍ່ກ້າໄປ. ເຂົາສັ່ງແຮ່ຊາຍກໍບໍ່ໄດ້ໄປ ບໍ່ກ້າໄປຊັ້ນນະ. ເຂົາເຈົ້າສັ່ງກໍຊິບໍ່ໄປພີ່ນ້ອງ ທາງເປື້ອນລາວກໍໄດ້. ອັນນີ້ກໍລາວດີແລ້ວ ລາວມາໃຫ້ນີ້ກໍໄດ້ເນາະ ຖືວ່າສຸດໆໄດ໋ພີ່ນ້ອງເອີຍ. ເຈ້ເພິ່ນມາໃຫ້ນີ້ກໍໄດ້. ອໍ ໂຕ ເຮົາລະຂີ້ງໍ້ ຢ້ານເຈ້ເພິ່ນບໍ່ມາເຄື່ອງໃຫ້ຢູ່. ໂອ້ ເຈ້ກໍຊິແມ່ນມື້ອື່ນໄດ້ຫວາ ຫຼືວ່າໄປໃດເດ້ເນາະ ພີ່ນ້ອງເອີຍ. ໂອ້ ມື້ອື່ນມັນຈະມັນຕົກອີກ. ມື້ນີ້ເຂົາເຮັດວຽກຫຍັງກໍບໍ່ໄດ້. ນີ້ຈັກແພ້ເດ້. ຄັນຕົກແຮງໆ ແລ້ວນ້ຳແກ່ງຂຶ້ນແຮງຊິຫຍຸ້ງອີກ ແຮງໄປບໍ່ໄດ້ເລີຍ. ເຂົານ້ຳຖ້ວມຫຼາຍ. ແຕ່ລະບ່ອນນັ້ນ ນ້ຳຖ້ວມຫຼາຍປີນີ້ເນາະ. ແມ່ນ ຄິດວ່າບໍ່ມີນ້ຳແກ່ງທາງເຮົາ ໄປຍັງທາງເຮົາບໍ່ມີນ້ຳແກ່ງ. ຝົນຕົກມານີ້ພີ່ນ້ອງ ສີ່ມື້ຫ້າມື້ແລ້ວໄດ໋ ຫ້າມື້ຫົກມື້ແລ້ວເນາະ. ຕັ້ງແຕ່ພີ່ນ້ອງ ທາງຜູ້ຊ່ວຍເພິ່ນໄດ້ເສຍ ເສຍແລ້ວກໍຕົກບໍ່ຢຸດເລີຍຝົນເນາະ ຄູ່ມື້ເລີຍ. ບໍ່ ທາງພໍ່ກໍຈົນປົດເກີບໃສ່ເນາະບາດ. ປົດເກີບໄປ ບໍ່ຄົນໄຫນເດ້. ບໍ່ປົດບໍ່ໄດ້ແລ້ວເນາະ ພະລາດເດ້. ເອົາ ພີ່ນ້ອງເອີຍ ທາງພໍ່ກໍມີງານເຂົ້າມາເຮັດຕື່ມແລ້ວບາດນີ້ເນາະ. ມີງານເຂົ້າມາຕື່ມພີ່ນ້ອງເອີຍ ເປັນເຮືອນພໍ່ປະສົງເນາະ ຕຽມຊິໄດ້ຕິດກະໂລບາດນີ້ເນາະ ຊິໄດ້ເຮືອນງາມໆແລ້ວລາວ. ດີໃຈນຳເພິ່ນຢູ່ພີ່ນ້ອງເອີຍ. ເອົາ ເບິ່ງໄປນຳກັນ. ໄປຖາມເຂົາໄມ້ສິແບກ ບໍ່ຂຶ້ນ ໄມ່ໄປຖາມ ຮຽນບໍ່ ບໍ່ ນັ້ນ ບໍ່ຕຸສິດບໍ່? 4 ຄູນ 8 ເຫຼັກ 4 ຄູນ 4 ເຫຼັກໄດ້ຊະ ອັນເຫຼັກບໍ່? ພໍ່ອັນນີ້ລະບໍ່? ເຫຼັກອັນເຮັດເຮືອນນັ້ນເສັ້ນເທົ່າໃດເຈ້? 248,000. ເສັ້ນລະ 200,000 ຫວາ? ຖືກເສັ້ນລະ 200,000 ພີ່ນ້ອງເນາະ. ຖືກໃຈເຈ້ຂະໜາດເນາະ ພໍແຮງ ພີ່ນ້ອງ ພີ່ນ້ອງເອີຍເນາະ. ອົດເອົາ ອົດເອົາ. ເຮັດມັນງ່າຍ ມັນກໍບໍ່ໄດ້ຈົມນີ້ແຫຼະເນາະ. ແຕ່ມັນງ່າຍ ມັນກໍບໍ່ໄດ້ເຮັດແບບນີ້ດອກ. ເຮັດງານຍາມຝົນເນາະ ລຳບາກ. ວ່າເຮັດງານຍາມຝົນໂຄດຊິລຳບາກເລີຍ. ລຳບາກໄດ໋ພີ່ນ້ອງເອີຍ ທັງລຳບາກຜູ້ເຮັດ ທັງລຳບາກຜູ້ໄປສົ່ງເນາະ ຜູ້ໄປສົ່ງກໍລຳບາກຄືກັນ. ໂອ້ ຕົກຂຶ້ນຢ່າວ່າບໍ່ລອດອີກ. ເພື່ອຊິໄດ້ເງິນກໍບໍ່ງ່າຍເນາະເຈ້ກໍໄດ້. ແມ່ນ ໂອ້ຍ ພີ່ນ້ອງເອີຍ ລາວກໍໄດ້ ບໍ່ໄດ້ແມ່ນງ່າຍໆ ລາວກໍຢ້ານລົດຄາ ຢ້ານໄປຫຍັງນຳທາງ ຄົບຊຸມປະປິເນາະ ຄົບເບິດພີ່ນ້ອງເອີຍ. ລູກຄ້າສັ່ງໄປກໍບໍ່ກ້າໄປ ປ້າໂຕມັນພີ ໃຜສັ່ງກໍຍັງສ່ຽງໆເນາະ ຍັງໄປແດ່ບໍ່ໄປແດ່ພີ່ນ້ອງເອີຍ. ບໍ່ກ້າໄປເລີຍເດ້. ບໍ່ກ້າເລີຍເນາະຊ່ວງນີ້. ອັນນີ້ກໍຖືວ່າຄົນກັນເອງພີ່ນ້ອງ ເຈ້ເພິ່ນຈັ່ງມາໃຫ້ນີ້ກໍໄດ້. ຄັນຜູ້ອື່ນນະ ພໍແຮງຢູ່ເຮົາວ່າ. ຍັງບໍ່ມາຢູ່ດອກ. ໂອ້ ເຄີຍເອົານຳເພິ່ນຫຼາຍ ຫຼາຍ ຫຼາຍຕໍ່ຫຼາຍເນາະພີ່ນ້ອງ ແລ້ວກໍຣີວິວຮ້ານໃຫ້ເພິ່ນກໍຫຼາຍເທື່ອພີ່ນ້ອງເອີຍ ຈົນກາຍເປັນຮ້ານໂດ່ງຮ້ານດັງບາດ ເຈ້ເພິ່ນກໍ. ໂອ້ຍ ຕໍ່ ຂໍເຂັດເນາະ. ໄປແລ້ວພີ່ນ້ອງເອີຍ ຍັງຫຼາຍສອບເຕີບປູນກໍໄດ້ເນາະ ເຕີບໜຶ່ງ ເຕີບໜຶ່ງຢູ່. ເລາະໄປບໍ່ໄດ້ບໍ່? ແປກອື່ນເລ່ນບ້າ ບາກເລ່ນບ້າ ໜຶ່ງຈະຮອດໄປໄໝ ອັນເລັກ ເອີ ຍ້ອຍແຮງໃຫ້ລາວ. ເອີຍເນາະ ເນາະ ພີ່ນ້ອງ ລູກສາວກໍເຮັດວຽກໄດ້. ເອີຍ ຄອຍໄດ້ຕະດອງເອີຍ ພະລາດລົ້ມໄດ໋ ເອີ ແຮງໝື່ນຊ້ຳ ດິນດາກພີ່ນ້ອງເອີຍ ໝື່ນເດ້. ລາວກໍໄດ້ເນາະ ນ້ອງຫຼ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍ ມັນຊິເຮັດຈັ່ງໃດ ດຽວ FC ຊິວ່າ ໂອ້ຍ ໃຊ້ຜູ້ເຖົ້າແບກປູນໃນນັ້ນອີກແລ້ວພີ່ນ້ອງ ຈັ່ງໃດເນາະ ລາວຢາກໄດ້ພີ່ນ້ອງ ເຮົາກໍຕ້ອງເຮັດເອົາ ມັນລຳບາກເດ້ຊະ ມັນເຄື່ອງຍາມນີ້ຫັ້ນນະ ຄັນເຮົາຊິອອກໄປຮອດເຮືອນກໍເຈ້ກໍຊິໄປບໍ່ໄດ້ອີກບາດ ມັນຈຳເປັນຕ້ອງແນວນີ້ແຫຼະພີ່ນ້ອງ ເພາະວ່າມັນບໍ່ມີຄົນແດ່ ອີກຢ່າງກໍເນາະ. ພີ່ນ້ອງເອີຍ ອົດເອົາ ອົດເອົາ. ເອີ ອົດເອົານຳກັນນີ້ແຫຼະ. ຊ່ອຍໆກັນໄປ ອັນນີ້ກໍໄດ້. ກໍບໍ່ປີນ ມື້ອື່ນຈະໂກນອີກ ບໍ່ມີໃຜລັກຕິ. ໂອ້ ເພິ່ນບໍ່ກ້າປະດອກເຈ້ ກະໂລຊ້ຳ ເພິ່ນບໍ່ກ້າປະດອກຕະດອງ ຄ່ຳລາວກໍຊິຂົນແຫຼະ. ເກັບປູນຮອດພຸ້ນແລ້ວ ກະໂລ ຢ້ານເນາະ ວ່າຢູ່ສະເລາະເຫັນລາວຢູ່ນະ. ມັນໄກພີ່ນ້ອງເອີຍ ນ້ອງຫຼ້າກໍອີ່ຕົນຢູ່ດອກ ອີ່ຕົນຕະດອງກໍໄດ້ເນາະ ມັນຂົນເດ້ຊະ ເຮັດຈັ່ງໃດ ເຮົາກໍໃຫ້ໄດ້ແຕ່ສ່ຳນີ້ ຄືທາງເຈ້ເພິ່ນກໍໄດ້ ເນາະ ເອົາເຂົ້າເລີຍກໍອັນ ເບິດແລ້ວບໍ່ ແກັດສຸດທ້າຍບໍ່ຫະ? ເບິດແກັດສຸດທ້າຍ. ເອີ ຍັງປູນພີ່ນ້ອງເອີຍ ປູນຍັງຈັກສອບ ທາງຄົນງານເພິ່ນກໍໄດ້ເນາະ ຄືທາງພໍ່ນີ້ບໍ່ໄຫວດອກ ແບກຄືຕະດອງນີ້. ຮະ ເຈົ້າກໍແບກຄືກັນບໍ່? ເອົ້າ ພີ່ນ້ອງເອີຍ ນ້ອງຫຼ້າຊິໂຈມບໍ່ໄດ້ດອກພີ່ນ້ອງເອີຍເນາະ ບໍ່ ຄາຈັບກ້ອງຖ່າຍໃຫ້ FC ເບິ່ງ. ໂພດໂພເນາະ ເອີ ໂພດໂພອີ່ຫຼີພີ່ນ້ອງເອີຍ ເບິ່ງທາງນີ້ ປາດ ຂະໜາດວ່າຄົນຍ່າງໄດ໋ນີ້ ຂະ ະໜາດວ່າຄົນຍ່າງໄດ໋ນີ້ ຍັງເປື້ອນປານນີ້ຫັ້ນນະ. ຂະໜາດເອົາລົດເຂົ້າມານີ້ຈັກຊິສ່ຳໃດພີ່ນ້ອງ. ນອນໄຫ້ຢູ່ດອກ ເຈົ້າຂອງລົດ ເອົາລົດຂຶ້ນບໍ່ໄດ້ ນັ່ງໄຫ້ຢູ່ດອກພີ່ນ້ອງ. ຄັນເຂົ້າມາຮອດເຮືອນນີ້ນະ ມັນກໍຊິເປັນໄປບໍ່ໄດ້ອີກ. ເຮີ້ຍ ມື້ນັ້ນເຂົາຮອດນີ້ເນາະ ດຽວກະດອງເນາະ. ມື້ນັ້ນເຂົາຮອດນີ້ໄຄແດ່. ໂອ້ ໂອ້ ມັນເຂົ້າບໍ່ໄດ້ເນາະ ມາບໍ່ໄດ້ ມາແລ້ວແມ່ນຄາໂລດເດ້ ຄາເທື່ອໜຶ່ງແລ້ວ ມາມື້ນັ້ນກໍເນາະເຈ້. ແມ່ນແຫຼະ. ໂອ້ ເມຍເພິ່ນໄປຫາຫຍັງມາ ທາງນາຍດອງເພິ່ນມາໄດ໋. ແມ່ນແຫຼະ ມາໄດ້ ມາໄດ້ເນາະ ມາຮັບເບິ່ງກະໂລເຈົ້ານີ້ ມາຮັບກະໂລເດີ ຕາດອງເອີຍ. ກະໂລມາຮອດເຮືອນນະໄດ໋. ໂອ້ ຊິປະຫຼາດເປະນຳທາງລະຫວາ. ຈັກຫາບຫຍັງພີ່ນ້ອງ ບໍ່ຕຸງຕຸງ ບໍ່ລຸງຕຸງຕິງລາວກໍໄດ້ເນາະ ມາແຕ່ນາ ພື້ນ ຫາບພື້ນ. ບໍ່ໄດ້ດັງຖ່ານ ມາແຕ່ຫາບພື້ນ. ໂອ້ຍ ໄປດັງເທື່ອ ສອກ 40 50 ເຈົ້າ ບໍ່ມີເງິນຊື້. ໂອ້ຍ ມີເງິນມີຄຳຊື້. ໄອ້ຊິນ ຄືແບກກະໂລຫະ ໃຫ້ແມ່ຊິນ ໄປຂົນເອົາກ້ອຍກະໂລເຈົ້ານະ. ອ້າຍມາໃຫ້ລະໄດ໋ບຸນີ້ຫະ 40 ປາຍແກັດ 42 ແກັດ. ຂອບໃຈ ຂອບໃຈເດີພີ່ນ້ອງ. ເອົາມາໃຫ້ຮອດເຮືອນເລີຍພີ່ນ້ອງ ແຕ່ກະຍັງບໍ່ຮອດ ມັນມີອຸປະສັກຂົນມາອີກ. ໂອ້ຍ ລົດເຂົ້າມາບໍ່ໄດ້ນາຍດອງເອີຍ ໄດ້ຂົນມາອີກກະໂລກໍໄດ້. ຕົກເບິດມື້ເບິດເວັນເຈົ້າ ເທົ່າໃດມື້ເນາະ. ເຮົາຍ່າງກໍຍັງພໍແຮງກໍຄືວ່າລົດ. ໂອ້ຍ 40 ແກັດ ໂອ້ ເອົາທີ່ຄົນມານີ້ ຂັບ ມາຮອດແລ້ວປະຕູເອີຍ. ຍັງ ຍັງໄປທຳກິນນະ ເອົາ ກິນໄປໃສ ໄປມາຄົນຂາຍນີ້ເຮັດຫຍັງ ຢູ່ ລອງເບິ່ງ ໄດ້ພໍແກັດບໍ່ຈັກ. ເຈົ້າກໍຊິຢູ່ບໍ່ພໍ ຢູ່ລອງເບິ່ງ. ຄຳບໍ່ໄດ້ແລ້ວກໍອັນນີ້ເດ້ ໄປ ດຽວໄປຖາມ ຈ່າຍຄ່າເສຍຫາຍເຈ້ເພິ່ນກ່ອນ. ແນມຮັກສາໃຫ້ມັນຫຼຸດມື. ອູ້ມມາຊິບໍ່ເປັນ ອູ້ມ ໄປນາຍດອງ ໄປພຸ້ນກ່ອນ ໄປຈ່າຍຄ່າເສຍຫາຍເພິ່ນກ່ອນ ຢ້ານເພິ່ນຟ້າວເມືອ. ເອົາ ດຽວມາເບິ່ງນຳກັນພີ່ນ້ອງເອີຍເນາະ. ເພິ່ນວ່າເບິດຄ່າເຄື່ອງນີ້ 7 ລ້ານເດີຕາດອງເອີຍ ນາຍດອງເອີຍ 7 ລ້ານເທົ່າໃດ. ໂອ້ຍ ຄົບ ຊາວບໍ່ປີພີ່ນ້ອງ 7 ລ້ານ 6 ແສນບໍ່. ແມ່ນເຮົາໄດ້ແລ້ວ ໄດ້ງ່າຍ 7 ລ້ານ 6 ແສນ. ເບິ່ງແຕ່ທາງເຮົາຍ່າງຍັງພໍແຮງເດີ. ໂອ້ຍ ອຸ້ຍ ເບິ່ງນີ້ ບັດເປື້ອນກະດອກກະເດຍ. ອ້າຍ ເຈ້ກໍໄດ້ເນາະ ລົງທຶນແບກບໍ່ເຈ້ກໍໄດ້. ແບກໃຫ້ເພິ່ນແດ່ ອີຕົນຕາດອງເນາະ ມັນໄກ ຄົນ ບໍ່ກ້າໃສ່ຊີມັງ. ບໍ່ໄດ້ແລ້ວຊີມັງ ໂອ້ ຊຸບບໍ່ໄປ. ເຮັດຄາລົດເຂົາເຈົ້າບາດນີ້ເນາະ. ໂອ້ ລົດເຂົາກໍມາບາດ ແລ້ວສຸດທ້າຍ ສຸດທ້າຍເນາະ ເອົາ ນັ້ນນະ ໃສ່ນີ້ກະ ບາດນີ້ສົ່ງໄປ. ໂອ້ ໄປແລ້ວ ໄປແລ້ວ. ຈົມສອງຢູ່ ຈົມແພ້ບໍ່? ໃຜເຈ້ຫະ ເຈ້ເພິ່ນເມືອພຸ້ນລະ ໄປຊະພໍ່ ເມືອຈ່າຍຢູ່ພຸ້ນກໍໄດ້ເງິນ ພໍແລ້ວ ຈັກຊິເອົາຈັກແກັດ. ໂອ້ຍ ພໍ່ຕູ້ເຈົ້າກໍໄດ້ຊິຂົນບໍ່ພໍ່ຕູ້? ຂົນ. ໂອ້ຍເນາະ ພໍ່ຕູ້ກໍຂົນພີ່ນ້ອງ ບາດນີ້ພໍແຮງມາ. ດຽວເຮົາເອົາອັນນີ້ກໍໄດ້ ເຮົາເອົາຖົງຢາແນວກໍໄດ້ ມາພີ່ນ້ອງ ໂຕມັນຫິ້ວໄດ້ນີ້ ໄປ ຫິ້ວຂຶ້ນເມືອນຳກັນ ໄປ. ໄປໄດ້ຢູ່ສອງສາມເມັດກໍໄດ້. ໄດ້ບໍ່? ໄດ້ເທື່ອລະສາມເນາະ. ໂອ້ຍ ເຮົາຂໍລຸຍເລີຍພີ່ນ້ອງເອີຍ ນ້ອງຫຼ້າກໍລຸຍຄືກັນເດ້ ພໍແຮງ ຖ້າຊິຊັກສົ່ງ ໄປເຈ້ເອີຍ ຈ່າຍຄ່າເສຍຫາຍກ່ອນໄດ໋. ໃຫ້ດອກໄປຊື້ກາເຟແຫຼະ ກາເຟ. ເອົາຍົກຫຼາຍໆຄົນ ໃຄຢູ່ ໃຄຢູ່ຫຼາຍຄົນ ຄົນ ຄົນຕົວນີ້ແຫຼະກ່ອນ. ດອກມາຮັບເງິນຢູ່ນີ້ໄດ໋. ເຮົາຮັບກັບນາຍດອງກໍໄດ້ ຮັບກັບນາຍດອງກໍໄດ້. ດຽວເຜື່ອເພິ່ນຊິຂົນເຄື່ອງແລ້ວ. ໃຫ້ແລ້ວຜູ້ໃຫຍ່ໃຫ້ເດີ ຂອບໃຈເຂົາເດີ ຂອບໃຈເພິ່ນຫຼາຍໆເນາະ. ເອົາ ພີ່ນ້ອງເອີຍເນາະ ເກືອອອກຍອດ ຂອງໃນປອດເນາະ. ແມ່ນແຫຼະ ເກືອຖົ່ມ ຖືກະປຸກຍັງໄຄແນ່ໄດ໋ອັນນີ້. ເຂົ້າມານາຍດອງ ເຂົ້າມາເຈົ້າ ເຂົ້າມານາຍດອງ. ເອົາ ພີ່ນ້ອງ ອັນທາງເຈ້ເອົາມາໂທລະສັບຢູ່ບໍ່ ໄລ່ເງິນ? 11,200. ອໍ ເງິນບາດ ເງິນກີບ. ເຮົາຈ່າຍເປັນເງິນບາດນະ 7,000. ຈ່າຍເປັນເງິນບາດ 7,000. ແມ່ນ ຊິໄປເອົາໂທລະສັບກ່ອນເດີ. ໂອເຄ ແຕ່ໃຊ້ອີ່ພໍ່ມີບໍ່ຊະ? ບໍ່ໄດ້ຖືມາ ບໍ່ໄດ້ຖືມາ. ເອົາໄປຊະ ໄປ. ເອົາ ພີ່ນ້ອງເອີຍ ໃຫ້ທາງເຈ້ເພິ່ນໄລ່ເງິນກ່ອນ ໂທລະສັບໃຫ້ແມ່ແນ່ ເພາະວ່າເງິນກີບນີ້ນ້ອງຫຼ້າຊິໂອນເອົາ ພີ່ນ້ອງເອີຍເນາະ. ຖ້າວ່າຊິໄປໂອນໃນຮ້ານ ມັນກະຊິຫັກຄ່າທຳນຽມມາແດ່ ພີ່ນ້ອງ ມັນກະ ຕ້ອງເອົາໂທລະສັບລາວຫັ້ນແຫຼະຊະ ຊິສິ້ນເປືອງ ໂອນເຂົ້າເລີຍ. ຮະ? ວ່າຕ້ອງໂທລະສັບເພິ່ນເອງຫັ້ນແຫຼະ. ໂອນບໍ່? ໂອນ ໂອນ. ບໍ່ ໂຕນີ້ຊິຈ່າຍເງິນສົດນະນີ້ 7,000. ບໍ່ ຈ່າຍລະ 7,000 ກ່ອນ ແລ້ວລະມາວຽດແມ່ນລະມາໄລ່ກ່ອນ ລະຈັ່ງເອົາໃຫ້ອີກ. ໂອເຄ ໂອເຄ. ອັນເທົ່າໃດນະ? ລວມທັງໝົດລະເງິນກີບ ເງິນບາດລະ 11,200. ມັນ ແບບວ່າ ອອກໂຕນີ້ ເຮົານີ້ຈັ່ງໃດ ພີ່ນ້ອງເນາະ 7,000 ເນາະ. 7,000 ເຈ້ໃຫ້ອັນເລດເທົ່າໃດ? 685. ອັນ 685,000. ແມ່ນ. 7,000 ພີ່ນ້ອງເນາະ. ແລ້ວລະເທົ່າໃດກໍຈັ່ງອັນນັ້ນ ບໍ່ພໍຢູ່ແລ້ວ ບໍ່ພໍ 4,000 ປາຍພຸ້ນ. ໃຫ້ທາງພໍ່ເນາະ ໃຫ້ທາງ ມອບໃຫ້ທາງນາຍດອງ ມອບໃຫ້ທາງນາຍດອງ ນາຍດອງ ແລ້ວກໍນາຍດອງມອບໃຫ້ເຈ້ຕໍ່ ພີ່ນ້ອງເອີຍ. ມາຮອດມືແລ້ວເດີເນາະ. ເອົາ ເອົາ ພີ່ນ້ອງ ແບບນີ້. ໂອເຄ ເອົາ ເອົາ ຈັບມືລະກ່ອນ ດຽວເຮົາຖ່າຍຮູບກ່ອນ. ຈັບແບບນີ້ກ່ອນ. ໂອເຄ ໂອເຄ ໜຶ່ງ ສອງ ໂອເຄ ເອົາ ພີ່ນ້ອງເອີຍເນາະ. ເອົາ 7,000 ນີ້ກ່ອນ ລະຍັງເທົ່າໃດລະຈັ່ງໄລ່ເອົາ. ໂອເຄ ເຈ້ໄລ່ເທົ່າໃດລະສົ່ງມາບອກເຮົາເດີ. ໂອເຄ ໂອເຄ. ດຽວເຮົາຊິໂອນໄປໃຫ້ ພີ່ນ້ອງເອີຍ. ໂອເຄ ໂອເຄ ເອົາ ຂອບໃຈເນາະ ເອົາ ໂດຍ ຂອບໃຈຜູ້ໃຫຍ່ຫຼາຍໆ. ໂດຍ ເອົາ ພີ່ນ້ອງເອີຍ ໄປຊະ. ແມ່ນ ແມ່ນແຫຼະ ຂອບໃຈນຳເຈ້ເພິ່ນນະ. ແມ່ນແຫຼະ. ຄັນເຈ້ບໍ່ມາກໍເຕີມໜຶ່ງຢູ່ ພີ່ນ້ອງເອີຍ ເພາະວ່າທາງມັນເປື້ອນ. ໂອເຄ ໂອເຄ ໂຊກດີ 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 ພີ່ນ້ອງເນາະ. ເພາະວ່າເຈ້ເພິ່ນຟ້າວເມືອ ທາງຕາດອງກໍຍັງຂົນຢູ່ບາດ ເພິ່ນກະໂລຢູ່. ເຮົາກໍຈັກໜ້ອຍກໍຊິໄດ້ເມືອຄືກັນໄດ໋ ພີ່ນ້ອງເອີຍ. ເບິ່ງຈະເພິ່ນຂົນກະໂລເຂົ້າມາເບິດກ່ອນເນາະ. ໄປ ຄ່ຳໆ ມື້ນີ້ ພີ່ນ້ອງເອີຍ ຄ່ຳໆ ເພາະວ່າມາເຄື່ອງກໍຮອບຄ່ຳແລ້ວເດ້. ອໍ ໂຕຕາດອງເນາະ ກຸງໂກະກຸງໂກຍລາວກໍໄດ້. ເຮັດຈັ່ງໃດເນາະ ມັນບໍ່ໄດ້ ພີ່ນ້ອງເອີຍ. ນ້ອງຫຼ້າກໍຈຳເປັນ ນ້ອງຫຼ້າກໍໄດ້ ດຽວ FC ຊິວ່າເນາະ ໃຊ້ແຮງງານຜູ້ເຖົ້າຈັ່ງໃດ ພີ່ນ້ອງເນາະ. ເຮືອນເຈົ້າຂອງມັນບໍ່ມີຜູ້ຄົນເດ້ຊະ. ແມ່ນ. ລາວກໍ ລົດເຂົ້າບໍ່ໄດ້ເນາະ. ລົດກໍເຂົ້າມາບໍ່ໄດ້ ເຮັດບໍ່ໄດ້. ເຮົາກໍເບິດໄດ້ ພີ່ນ້ອງເອີຍ. ແຕ່ດຽວບໍ່ເປີດລະເຮືອນ. ຄຳວ່າຊິເອົາເງິນຈ້າງໄວລຸ້ນໄປສັ່ງມາຂົນກໍຊິເບິດອີກຫັ້ນນະ ພີ່ນ້ອງ. ສິ້ນເປືອງໄປອີກ ເຮົາກໍເກັບເງິນ ຖ້າວ່າມັນເຫຼືອຫັ້ນນະ ເຮົາກໍໄວ້ຊື້ແນວຢູ່ແນວກິນກໍໄດ້ປະໂຫຍດ ພີ່ນ້ອງເອີຍ. ເອົາ ເອົາ ຄົນຊ່ອຍໆກັນເນາະ. ຍັງຫຼາຍຢູ່ບໍ່? ຮະ? ເປັນຈັ່ງໃດຕາດອງ 4 ກະໂລ ໂອເຄຢູ່ຫວາ? ມັກຢູ່ຫວາ? ໂອເຄ. ອໍ ຄັກລະ ຄັກລະ ຄັກລະ. ວ່າຊິເອົາສີຂາວ ຢ້ານເຈົ້າຮັກສາບໍ່ກຸ້ມ ມັນເປື້ອນໄດ໋ສີຂາວ. ສີນີ້ລະຄັກ. ສີຂຽວ ພີ່ນ້ອງ ນ້ອງຫຼ້າ. ຍັງ 22 ແກັດ. ຍັງ 22 ບໍ່? ແມ່ນ. ໂອ້ ຫຼາຍຖ້ຽວຢູ່ຊະ. ທາງພໍ່ເມື່ອຍກໍບໍ່ໄປເນາະ ເຊົາເມື່ອຍແລ້ວ. ເຈັບແອວ. ບໍ່ໄຫວເດ້ພີ່ນ້ອງເອີຍເນາະ. ໃຊ້ເກີບເຈົ້າ ໄປຢູ່ພຸ້ນ. ຊິໄດ້ກັບໄດ້ສະຫຼົບໜຶ່ງເນາະ. ເອົາເລີຍ. ເອົາເກີບມາເລີຍ. ພໍ່ຕູ້ ພໍ່ຕູ້ນັ້ນເນາະ. ໂອ້ຍ ພີ່ນ້ອງເອີຍ ລາວກໍໄດ້ ຍັງຂົນກະໂລໄດ້ເສີຍ. ເບິ່ງໄດ້ພໍ່ຕູ້ເອີຍ ອັນນີ້ຢ້ານຂີ້ງໍ້ຢູ່ ພີ່ນ້ອງ ຢ້ານເພິ່ນລົ້ມຢູ່ ຢ້ານລົ້ມຫັ້ນນະ ພະລາດເດ້. ມື່ນເນາະ. ມັນມື່ນ. ເຫັນແລ້ວບໍ່ນາຍດອງ 4 ກະໂລ? ເຫັນແລ້ວ. ເຫັນແລ້ວບໍ່? ເປັນຈັ່ງໃດ? ຮະ? ງາມຢູ່ບໍ່? ງາມ ງາມ. ພີ່ນ້ອງເອີຍ ເອົາ ດີໃຈນຳເພິ່ນຢູ່ເນາະ. ມີທັງກະໂລ ມີທັງປູນນາຍດອງເອີຍ. ພ້ອມຕິດ ພ້ອມເຮັດບາດນີ້ ພີ່ນ້ອງເອີຍ. 42 ພໍບໍ່ພໍຄ່ອຍວ່າກັນໃໝ່. ປູນອີກພີ່ນ້ອງ ປູນກະ 20 ສອບເນາະ ໂຕນໜຶ່ງປູນ. ມັນກະ ຫາເບິ່ງນີ້ ເພິ່ນໄລ່ເອົາແລ້ວນະ ໜ້າຊິພໍຢູ່ດອກເນາະ ເພິ່ນວ່າ. ໄປຊະພີ່ນ້ອງເອີຍ ດຽວນ້ອງດາຂໍອະນຸຍາດເນາະ ບັດນີ້ໄປເບິ່ງນຳກັນຮອດພຸ້ນເລີຍ ກະຊິຢຸດຄລິບພີ່ນ້ອງ ຢຸດຄລິບແລ້ວກະຊິຂົນຊ່ອຍເພິ່ນກ່ອນເນາະ ຈັກແກັດຈັກໃດພີ່ນ້ອງ. ໄປ ດຽວນ້ອງດາຂໍອະນຸຍາດຢຸດກ້ອງເດີພີ່ນ້ອງ ບັດນີ້ເນາະ. ດຽວຂົນກະໂລຊ່ອຍເພິ່ນກ່ອນພີ່ນ້ອງ ໃຫ້ມັນແລ້ວເນາະ ຢ້ານຄ່ຳ ເຮົາກະເມືອກະ ພີ່ນ້ອງເອີຍເນາະ. ຫອບເຕີບໜຶ່ງ ຂົນຊ່ອຍເພິ່ນພີ່ນ້ອງເອີຍ ຫາກະແລ້ວ ເປື້ອນເບິດພີ່ນ້ອງ ຂໍອະນຸຍາດເດີເນາະ ເປື້ອນເບິດ ໜ້າກະໄດ້. ສອງແກັດຍັງເຫື່ອແຕກເຫື່ອແຕນ ຂ້ອຍບໍ່ໄດ້ຫາແກັດ ເບິດແກັດສຸດທ້າຍພີ່ນ້ອງເອີຍ ຜູ້ຕະຫຼອງກໍມາແລ້ວ ແກັດສຸດທ້າຍພີ່ນ້ອງເອີຍເນາະ. ເຕີບໜຶ່ງ ຮຽບຮ້ອຍແລ້ວເນາະ 42 ພໍເດ້ ເອົາ ພີ່ນ້ອງເນາະ ເຂົ້າໄປຂອບມົກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ບາດນີ້ເນາະ. ເອົາມາໃຫ້ຮອດເຮືອນເພິ່ນພີ່ນ້ອງເນາະ ຄ່ຳໆ ມື້ນີ້ກໍໄດ້ 5 ໂມງແລ້ວ. ໂອ້ ໂຕ ໄຂປະຕູດູກ່ອນ ມືດແທ້ນີ້ ພໍໄຟກະດອກດຽວຫັ້ນນະ ເພາະວ່າໄຂປະຕູໃຫ້ມັນພໍສະຫວ່າງແດ່ພີ່ນ້ອງ ໜ້ອຍໜຶ່ງ. ເອົາ ມາພີ່ນ້ອງເນາະ ບາດນີ້ມາຮອດເຮືອນຕະຫຼອງຮຽບຮ້ອຍເນາະ. ມີແຕ່ວ່າພີ່ນ້ອງເນາະ ຈັ່ງໃດ ດຽວໆ ໂອເຄ ສຸດທ້າຍນີ້ກະພີ່ນ້ອງເອີຍ ມີແຕ່ຝາກທາງຕະຫຼອງເນາະ ຂອບມົກຂອບໃຈພີ່ນ້ອງເອີຍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງ ກະເປັນຂອງແມ່ອ້ອຍເພິ່ນຄືເກົ່າເນາະ. ພີ່ນ້ອງເອີຍ ເພິ່ນຢາກຊ່ອຍໃຫ້ທາງຕະຫຼອງນາຍດອງນັ້ນແຫຼະພີ່ນ້ອງເອີຍ ໃຫ້ມັນແລ້ວເນາະ. ພີ່ນ້ອງເອີຍ ດີໃຈນຳຕະຫຼອງນາຍດອງເດີ ໄດ້ຕິດກະໂລແລ້ວບາດນີ້ພີ່ນ້ອງເອີຍເນາະ. ທາງເຮົາກະເອົາມາໃຫ້ຈົນຮອດເຮືອນພີ່ນ້ອງ ຄ່ຳມືດມື້ນີ້ເນາະ. ມີແຕ່ວ່າຝາກທາງຕະຫຼອງຂອບມົກຂອບໃຈທາງຄອບຄົວແມ່ອ້ອຍເພິ່ນແດ່ເນາະ. ເອົາ ມີແຕ່ວ່າຝາກອວຍໄຊໃຫ້ພອນທາງແມ່ອ້ອຍເພິ່ນກ່ອນເນາະ. ເອົາ ໂອເຄ. ອັນຂອບອົກຂອບໃຈແມ່ພ້ອມດ້ວຍຄອບຄົວ ໃຫ້ອາຍຸໝັ້ນຂວັນຍືນ 101 ພັນພາສາ ບໍ່ເຈັບບໍ່ຈົນ ໃຫ້ລ່ຳໃຫ້ລວຍ ສາທຸ ສາທຸເນາະ. ທາງນາຍດອງເດ້ ມີຫຍັງຢາກເວົ້າກັບທາງເພິ່ນເນາະ? ບໍ່ມີເວົ້າຫຍັງແຫຼະ ມີແຕ່ວ່າໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍກໍດີ ສຸກຊ່ວຍສ່ຳນີ້ກໍດີ ທຸກຢ່າງໃຫ້ມາ ກົວຫຍັງໃຫ້ໄດ້ເດີແມ່ອ້ອຍ ຄວາມເຈັບເຈົ້າຢ່າໄດ້ ຄວາມໄຂ້ເຈົ້າຢ່າມີ ເປັນຕໍ່ໄປ ສາ ສາທຸ ພີ່ນ້ອງເອີຍ. ທາງຕະຫຼອງເດ້ ຮູ້ແລ້ວບໍ່ ລາຄາເຄື່ອງເບິດເທົ່າໃດມື້ນີ້? ຍັງບໍ່? ຮູ້ແຕ່ນາຍດອງເພິ່ນເນາະ 7,680,000 ປາດໂທ້ເນາະ ພີ່ນ້ອງເອີຍເນາະ. ມື້ນີ້ຄ່າເຄື່ອງມື້ນີ້ 7 ລ້ານເນາະ ປາດ ອັນແລກເພິ່ນວ່າເພິ່ນໄດ້ນຳດອງ ເພິ່ນ ໂອ້ຍ ສາທຸ ຄັນເປັນເຮັດບໍ່ໄດ້ແລ້ວ ຊິໄດ້ຈັກເທື່ອວ່າ ໂດຍ ບໍ່ໄດ້ແລ້ວດອກເງິນອັນນັ້ນເລີຍຊິແຫຼະ. ໂດຍ ໂດຍ ເນາະ ເພື່ອເຮົາຊິໄປຫາອາຍຸສັງຂານສ່ຳນີ້ ຊິໄປຫາໃສຫັ້ນນະ ແຕ່ຍັງໜຸ່ມຍັງນ້ອຍ ຍັງບືນມາກໍຍັງບໍ່ໄດ້ແລ້ວ ເວົ້າແລ້ວ ຈັ່ງຊິບືນແຕ່ນີ້ໄປ ທີແລກ ຊິໄດ້ກະໂຫຼກກະໂລໄດ້ກໍຍັງດີ ມັນຊິບໍ່ພໍມາແຕ່ຖາມ ໂດຍ ເນາະ ຄັນບໍ່ມີຜູ້ຊ່ອຍນະ ໂດຍ ໄດ້ຍ້ອນບາລະມີຄອບຄົວຂອງແມ່ມາກຸ້ມມາກວມ ໂດຍ ອັນນີ້ກະພີ່ນ້ອງເອີຍເນາະ ທີແລກວ່າຊິເອົາສີກ່ອນເນາະ ສີມາທາກ່ອນພີ່ນ້ອງເອີຍ ມັນຝົນຕົກເນາະ ຝົນຕົກແລ້ວມັນທາສີບໍ່ໄດ້ພີ່ນ້ອງເອີຍ. ອີກຢ່າງຝາເຮົາມັນກໍບໍ່ແຫ້ງຫັ້ນນະ ຄັນເຮົາທາສີມັນກໍອັນນີ້ແດ່ພີ່ນ້ອງ ມັນແດດເປັນສີຂາວໆນັ້ນເອງ ທາ ມັນແດດ ຝາປູນເຮົາມັນແຫ້ງຄັກແນ່ກະຍັງຄ່ອຍວ່າກັນໂຕນີ້ເນາະ. ເລີຍຕັດສິນໃຈເອົາກະໂລມາກ່ອນ ພີ່ນ້ອງເອີຍ ທີແລກວ່າຊິເອົາສີແຫຼະ ພໍດີ ເອົ້າ ມັນເຮັດບໍ່ໄດ້ດອກ ຄຸຍກັບທາງແມ່ເພິ່ນພີ່ນ້ອງເນາະ ທາງແມ່ວ່າ ເອົ້າ ເອົາກະໂລ ບໍ່ພໍເທົ່າໃດຫັ້ນນະ ເອົາເງິນມາຕື່ມ ໃຫ້ທາງແມ່ເພິ່ນໂອນມາຕື່ມອີກພີ່ນ້ອງເອີຍເນາະ ອັນ 3 ລ້ານເນາະ 7,000 ກັບ 3 ລ້ານພີ່ນ້ອງເອີຍ. ດຽວເບິ່ງກ່ອນ ຄ່າເຄື່ອງ ດຽວເຈ້ເພິ່ນຊິໄລ່ແລ້ວເພິ່ນຊິສົ່ງມາໃຫ້ເບິ່ງ ເພິ່ນວ່າ ມັນຊິບໍ່ພໍເທົ່າໃດຫັ້ນນະ. ຕອນນີ້ເຮົາຈ່າຍໄປແລ້ວ 7000 ເນາະ. ເລດເງິນທາງເຈ້ເພິ່ນໄລ່ຫັ້ນນະ 600,000 ເນາະ 685,000 ພີ່ນ້ອງເອີຍ ຕໍ່ພັນໜຶ່ງເນາະ. ໂດຍ. ຈາກທີ່ນ້ອງຫຼ້າຄ່າວໆເບິ່ງ ປະມານ 4 ລ້ານປາຍໆນີ້ແຫຼະເນາະ. ໂດຍ. 7000 ພີ່ນ້ອງ ປະມານ 4 ລ້ານ 6 ແສນ 7 ແສນນີ້ແຫຼະ ປະມານນີ້ແຫຼະເນາະ. ເອົາ ມີແຕ່ວ່າຖ້າເບິ່ງພີ່ນ້ອງ ຖ້າວ່າມັນບໍ່ພໍຄ່າເຄື່ອງ ມື້ອື່ນດຽວນ້ອງຫຼ້າຊິເຮັດຄລິບແຈ້ງອີກເທື່ອເນາະພີ່ນ້ອງເນາະ. ຕອນນີ້ມື້ນີ້ລົງມືເຮັດເລີຍ ໄດ້ເລີຍບໍ່ພໍ່? ມື້ ໂດຍ ຊິມາເຮັດບໍ່? ໂດຍ. ເອົາ ເດີເບິ່ງຊາຍເຮົາ ຊາຍເຮົາຍັງຫຼາຍຢູ່ບໍ່? ບໍ່ ໃນຕະຕອງ ຕະຕອງ ພໍຢູ່ຊາຍ. ເອີ ຍັງຫຼາຍຢູ່ຊະເນາະ. ເພາະວ່າມັນແຈ້ງ ຍັງຫຼາຍຢູ່ ຍັງຫຼາຍຢູ່ ຍັງຫຼາຍຢູ່ຊະເນາະ. ຍັງເຮັດໄດ້ຢູ່ດອກເນາະ. ແຕ່ວ່າເລື່ອງກະໂຫຼກະບໍ່ພໍຫຍັງກະຄ່ອຍວ່າກັນອີກເທື່ອເນາະ. ແມ່ນ. ສຳລັບຫ້ອງນ້ຳກະເຮົາກະຍັງບໍ່ພາເວົ້າພີ່ນ້ອງເອີຍເນາະ. ເຮົາເອົາແຕ່ຫຼັງໃຫຍ່ສາກ່ອນເນາະ. ໄດ້ຫຼັງໃຫຍ່ ພີ່ນ້ອງເອີຍ. ດີແລ້ວເນາະ. ຖ້າວ່າມັນເຫຼືອມັນຫຍັງກະ ເຮົາກໍຊິບໍ່ກ້າເອົາໄປຕິດອີກແລ້ວເນາະ ຄັນມັນເຫຼືອ. ແມ່ນ. ກະໂຫຼໝື່ນເດ້. ແມ່ນ. ມັນຕ້ອງໃຊ້ກະໂຫຼຫຍາບເດ້ພີ່ນ້ອງ ຫ້ອງນ້ຳເນາະ. ກະໂຫຼໝື່ນນີ້ພໍແຮງຢູ່. ມັນກະບໍ່ຫຼາຍດອກ ຄັນມັນຊິເຫຼືອວ່າ. ຄັນມັນພໍດີກະໂອເຄເນາະ. ໜ້າຈະພໍດີຫຼາຍກວ່າ. ຕິດເສົາຕິດຫຍັງໄປເດ້ນັ້ນນີ້ ເສົາຂອບຂ້າງ. ແມ່ນ. ຄົບເບິດຫັ້ນນະພີ່ນ້ອງເອີຍ. ໄປໆ ຊະ ໂອເຄ ບັດນີ້ເນາະ ສຳລັບຄລິບນີ້ດຽວນ້ອງຫຼ້າຂໍໂຕໄປກ່ອນເນາະ. ດຽວຂໍໂຕເມືອກ່ອນໄດ໋ ບັດນີ້ຄ່ຳແລ້ວພີ່ນ້ອງເອີຍ 6 ໂມງເນາະ ພໍດີ 6 ໂມງ ຄືທາງພໍ່ວ່າດີ 6 ໂມງຈັ່ງຊິໄດ້ເມືອ. ເອົາ ມີແຕ່ວ່າດີມົກດີໃຈນຳທາງຄອບຄົວຕາດອງເພິ່ນເນາະ. ເອົາ ສຳລັບຄລິບນີ້ດຽວນ້ອງຫຼ້າຂໍໂຕໄປກ່ອນເດີ. ເອົາ ສະບາຍດີ. ສະບາຍດີ.